າສາດຫີນ ວັດພູ ຈຳປາສັກ. ເພັງ 15 ຄ່ຳເດືອນ 3. ວັດພູຈຳປາສັກເປັນປາສາດຫີນໃນເມືອງຈຳປາສັກ ແລະ ເພິ່ນໄດ້ຈັດງານບຸນອັນຍິ່ງໃຫຍ່ 3 ມື້ 3 ຄືນ ຂອງເດືອນ 3 ເພັງ 13 14 15 ຄ່ຳ. ລົງທາງນີ້ບໍ່? ລົງ ເພິ່ນໄດ້ຈັດທຸກໆປີຂອງເດືອນນີ້ເນາະ. ແລະ ຜູ້ໃດທີ່ໄດ້ມາວັດພູຈຳປາສັກ ກໍໄດ້ພາກັນຖ່າຍຮູບໄວ້ເພື່ອເປັນທີ່ລະລຶກ. ນີ້ກໍຄືພາຍໃນປາສາດຫີນວັດພູຈຳປາສັກເນາະ ເປັນເມືອງມໍລະດົກໂລກ ພາກໃຕ້ຂອງລາວ. ປາສາດຫີນວັດພູຈຳປາສັກ. ໄປກັບນ້ອງໄປໃສ່ນ້ອງເດ້. ກ່ອນເດ້ ນີ້ ນີ້ກໍຄືບັນຍາກາດທາງລຸ່ມເດີທ່ານຜູ້ຊົມ. ບັນຍາກາດທາງລຸ່ມຈະມີຮູບແກະສະຫຼັກ ຫີນແກະສະຫຼັກເນາະ. ແລ້ວເຮົາຂຶ້ນມາເທິງໆເນາະ ມາກາບໄຫວ້ພະເນາະ ຂໍພອນ. ຈາກເຈົ້າປ່າເຈົ້າເຂົາເນາະ. ນີ້ຄືການຍົກຫີນເນາະ ຍົກເພື່ອຂໍໂຊກຂໍລາບຈາກສິ່ງສັກສິດທັງຫຼາຍເນາະ. ຄັນຊິສຳເລັດກໍບໍ່ໜັກ ກໍຍໍຂຶ້ນ, ຄັນບໍ່ສຳເລັດກໍຍໍບໍ່ຂຶ້ນ. ຍໍບໍ່ຂຶ້ນ ຕ້ອງກໍຊິບໍ່ຂຶ້ນແລ້ວ ກໍບໍ່ສຳເລັດເນາະ. ອີ່ໝອນມັນຊິສຳເລັດ ມັນກໍຍໍຂຶ້ນ ມັນສົມຫວັງ. ຈັກເດ ຢູ່ໃນບໍ່? ຢູ່ໃນບໍ່? ຢູ່ໃນບໍ່ຈະ? ຍ່າງໄປຕິລະ. ບໍ່ຢາກເຂົ້າກ້ອງ. ໂອ້ ງາມເວີຍ. ຄັນວ່າຂີ້ຕາເວັນໃກ້ຊິຕົກດິນແຮງງາມ. ແດດ ແດດອ່ອນ. ກົກໄມ້ຕົວນີ້. ນີ້ກໍຄືບັນໄດທາງຂຶ້ນທາງລົງ ທາງດຽວກັນເນາະ. ບາງຄົນກໍນັ່ງຖ່າຍຮູບ ແລ້ວກໍມີຕົ້ນຈຳປາເນາະ ທາງລົງເນາະ ຕົ້ນຈຳປາທັງສອງຂ້າງເລີຍ. ທາງລົງມັນຊິຊັນແດ່ຈັກໜ່ອຍເນາະ. ນີ້ກໍຄືກ້ອນຫີນເພິ່ນແກະສະຫຼັກຮູບຊ້າງໄວ້ເນາະ. ຕົງນີ້ເພິ່ນກໍເປັນທີ່ລະລຶກເນາະ. ຕົງນີ້ເຂົາເອີ້ນຫຍັງ? ແຂ້ບໍ່ ຫຼື ຈໍລະເຂ້? ຂ້າງເທິງເນາະ ພວກເຮົາກໍບໍ່ໄດ້ຖ່າຍຄລິບໄວ້ ແຕ່ຖ່າຍເປັນຮູບພາບເນາະ ໃຫ້ທ່ານຜູ້ຊົມເບິ່ງນຳກັນເນາະ. ນີ້ກໍຄືພາບເນາະ ພາບຈາກມຸມສູງເນາະ ພາບຈາກມຸມສູງ. ຢ່າລືມກົດໄລ ກົດ Subscribe ແລະ ກົດກະດິ່ງໃຫ້ຜົມດ້ວຍນະຄັບ.